ຕາມຫາເຈົ້າຂອງເຮືອນໃໝ່. ຫ້າມພາດສຳລັບໃຜທີ່ກຳລັງຊອກຊື້ເຮືອນ ແລະ ຢາກເປັນເຈົ້າຂອງເຮືອນຢູ່ໃກ້ເຂດສະໜາມບິນວັດໄຕ, ເຂດສີໄຄ, ຢູ່ເຂດໃນເມືອງນີ້. ຄລິບນີ້ມີຄຳຕອບ. ເຮືອນຫຼັງນີ້ເປັນເຮືອນຂອງອ້າຍເຮົາເອງ, ຕັ້ງຢູ່ບ້ານສີໄຄທົ່ງຮ່ອມ 4. ໃຜສົນໃຈສາມາດເຂົ້າມາເບິ່ງໄດ້ເດີ້. ເຮືອນແມ່ນມີຂະໜາດ 10 ຄູນ 10 ແມັດ. ຕອນນີ້ເຮົາກຳລັງຢູ່ໂຊນຂອງໜ້າບ້ານ. ໜ້າບ້ານນີ້ຈະມີລັອກນີ້ເປັນໂຊນນັ່ງຫຼິ້ນເນາະ. ແລະ ນີ້ຈະເປັນໂຊນຂອງບ່ອນຈອດລົດ, ສາມາດຈອດລົດໄດ້ໜຶ່ງຄັນ, ມີກຳແພງອ້ອມແໜ້ນໜາ. ແລະ ຕໍ່ໄປເຮົາຈະພາທຸກຄົນເຂົ້າໄປເບິ່ງທາງດ້ານໃນເຮືອນກັນເດີ້. ພໍເຂົ້າມາໃນເຮືອນ, ນີ້ຈະເປັນໂຊນຂອງຫ້ອງຮັບແຂກ ຫຼືວ່າຫ້ອງໂຖງ. ຫ້ອງນີ້ຈະກວ້າງຂວາງເນາະ, ສາມາດມີໂຊຟາ ຫຼືວ່າເປັນບ່ອນນັ່ງຫຼິ້ນໃຫ້ກັບຄອບຄົວ, ເຢັນສະບາຍ. ແລະ ນີ້ຈະເປັນປະຕູທີ່ອອກໄປທາງຊອດກັນກັບໜ້າບ້ານເມື່ອກີ້ນີ້. ສຳລັບຫ້ອງຮັບແຂກນີ້ແມ່ນເຮົາຈະຕິດຜ້າກັ້ງໃຫ້ ແລະ ມີແອໃຫ້ຮຽບຮ້ອຍກັນແລ້ວເດີ້ທຸກຄົນ. ຕໍ່ມາຈະເປັນຫ້ອງນອນທີໜຶ່ງ. ຫ້ອງນອນນີ້ແມ່ນຢູ່ຕິດກັນກັບຫ້ອງຮັບແຂກເລີຍ. ຫ້ອງນອນນີ້ກໍກວ້າງຂວາງ, ລວມທັງມີຫ້ອງນ້ຳຕິດພ້ອມເດີ້ທຸກຄົນ. ເໝາະສົມສຳລັບເປັນຫ້ອງນອນສຳລັບພໍ່ຕູ້ແມ່ຕູ້, ຜູ້ທີ່ວ່າມີອາຍຸສູງໄວທີ່ບໍ່ສາມາດຂຶ້ນໄປຊັ້ນສອງ, ເພິ່ນກໍສາມາດນອນຢູ່ຊັ້ນໜຶ່ງ. ພ້ອມດຽວກັນນັ້ນສະດວກສະບາຍ, ມີທັງຫ້ອງນ້ຳຕິດກັນພ້ອມເລີຍ. ໂຊນຕໍ່ມານີ້ຈະເປັນໂຊນຂອງຫ້ອງໃຕ້ຄັນໄດ, ຈະເປັນຫ້ອງລັອກນ້ອຍໆ ໄວ້ສຳລັບມ້ຽນເກັບເຄື່ອງຂອງ ແລະ ຢູ່ຕິດກັນເລີຍແມ່ນຈະມີຫ້ອງນ້ຳໄວ້ສຳລັບຮັບແຂກທີ່ມາຢ້ຽມຢາມເຮືອນ. ດຽວຈັກໜ້ອຍເຮົາຈະພາທຸກຄົນຂຶ້ນໄປເບິ່ງຊັ້ນສອງກັນເດີ້. ນຳເຮົາມາເລີຍ. ຂຶ້ນຄັນໄດນີ້ຈະເປັນຄັນໄດໄມ້ເຮັດມາງາມໆ ຂຶ້ນມາເຖິງຊັ້ນສອງ. ນຳເຮົາມາເບິ່ງຊັ້ນສອງເດີ້. ພໍຂຶ້ນມາຮອດຊັ້ນສອງນີ້ຈະເປັນໂຊນຂອງຫ້ອງໂຖງກວ້າງ, ມີຫ້ອງໂຖງກວ້າງໆໄວ້ສຳລັບຊົມວິວ ຫຼືວ່າໃຊ້ພື້ນທີ່ຈັດແຈງເປັນຫ້ອງພະໄວ້ສຳລັບໄຫວ້ສັກກາລະບູຊານີ້ ກໍຖືວ່າເໝາະສົມເລີຍສຳລັບໂຊນນີ້. ແລະ ຢູ່ໂຊນຂອງຊ້າຍມືຂອງຫ້ອງໂຖງຢູ່ຊັ້ນທີສອງນີ້ ຈະມີເປັນຫ້ອງນອນທີ່ໃຫຍ່ກວ້າງຂວາງ, ເໝາະສຳລັບເປັນຫ້ອງນອນຂອງພໍ່ແມ່, ຕັ້ງຢູ່ທາງທິດຕາເວັນອອກສຽງເໜືອ. ຫ້ອງນີ້ກວ້າງໆທຸກຄົນ, ກວ້າງຍາວໄປຈົນສຸດສາຍຕາເລີຍ. ແລະ ກໍຍັງມີຫ້ອງນ້ຳໃຫຍ່ຕິດຢູ່ໃນຫ້ອງນອນເລີຍເນາະ, ສະດວກສະບາຍ, ເປັນຫ້ອງນ້ຳໂທນສີຄຣີມທຸກຄົນ. ນຳເຮົາມາຕື່ມເລີຍທຸກຄົນ. ດຽວເຮົາຈະພາທຸກຄົນເຂົ້າໄປເບິ່ງຫ້ອງນອນທີສອງ ທີ່ວ່າຕັ້ງຢູ່ຊັ້ນທີສອງເນາະ, ເປັນຫ້ອງນອນລູກໆ. ຫ້ອງນອນນີ້ກໍກວ້າງເຊັ່ນດຽວກັນເດີ້, ມີຫ້ອງນ້ຳຕິດສະບາຍໆທຸກຄົນ. ແຕ່ລະຫ້ອງນີ້ແມ່ນມີຫ້ອງນ້ຳຕິດຮຽບຮ້ອຍແລ້ວ, ບໍ່ຕ້ອງເປັນຫ່ວງວ່າຈະເຂົ້າຫ້ອງນ້ຳຍາກໃນເວລາກາງຄືນ. ນຳມາຕື່ມ ແລະ ນີ້ແມ່ນຫ້ອງນອນສຸດທ້າຍ. ເນື້ອທີ່ດິນແມ່ນ 149 ຕາແມັດ. ຢ່າລືມຢ່າພາດເດີ້ທຸກຄົນ. ສາມາດນັດເຂົ້າມາເບິ່ງເຮືອນຕົວຈິງໄດ້. ເຮືອນດີ ລາຄາສຸດຄຸ້ມ, ລາຄາເລີ່ມຕົ້ນພຽງແສນປາຍ XX ເທົ່ານັ້ນ. ໃຜສົນໃຈສາມາດສອບຖາມລາຍລະອຽດເພີ່ມເຕີມ ຫຼືວ່ານັດເຂົ້າມາເບິ່ງເຮືອນຕົວຈິງໄດ້ເດີ້. ຈຸດທຳເລທີ່ຕັ້ງຂອງເຮືອນແມ່ນບໍ່ໄກຈາກທາງໃຫຍ່ປານໃດ, ເຂົ້າຮ່ອມມາປະມານ 50 ແມັດ ຫາ 100 ແມັດເທົ່ານັ້ນເອງ, ຫຼືວ່າຈະເຂົ້າມາອີກເສັ້ນທາງໜຶ່ງ ຄືຢູ່ທາງເບື້ອງໃກ້ກັນກັບສະໜາມບິນນີ້ ແມ່ນປາກຮ່ອມເຂົ້າຢູ່ໃກ້ກັນກັບສະໜາມບິນເດີ້ທຸກຄົນ, ໃກ້ກັນກັບຕະຫຼາດສີໄຄ.